ວັນທີ 16 ເດືອນຕຸລາ 2025 ນີ້, ວິທະຍາຄານເຕັກນິກການທະຫານໄດ້ຈັດຕັ້ງພິທີມອບເງິນອຸດໜູນໃຫ້ພະນັກງານທີ່ໄດ້ຮັບນະໂຍບາຍພັກການຮັບບຳນານ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແສງຍືນ ລັດສະໝີ, ຫົວໜ້າການເມືອງວິທະຍາຄານເຕັກນິກການທະຫານ, ມີບັນດາສະຫາຍຕາງໜ້າຫ້ອງ, ຄະນະວິຊາ ແລະ ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ສົມສຸກ ແກ້ວຄຳພົນ, ຫົວໜ້າພະແນກພະນັກງານວິທະຍາຄານເຕັກນິກການທະຫານ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານພັກການຮັບບຳນານ, ອີງຕາມກົດໝາຍວ່າດ້ວຍປະກັນສັງຄົມ ແລະ ການຄົ້ນຄວ້າຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການອະນຸມັດໃຫ້ນາຍທະຫານຫົກສະຫາຍ ຢູ່ວິທະຍາຄານເຕັກນິກການທະຫານພັກການຮັບເງິນນະໂຍບາຍບຳນານ ນັບແຕ່ງວດເດືອນມີນາ ປີ 2025 ເປັນຕົ້ນໄປ. ໃນນີ້ມີສະຫາຍພັນໂທ ຄຳບົກ ເພັດດາວອນ, ຮອງຫົວໜ້າຫ້ອງການເມືອງ, ສະຫາຍພັນໂທ ຄຳຕາ ນາມຄຳພາວົງ, ຮອງຫົວໜ້າຫ້ອງພະລາທິການ, ສະຫາຍພັນໂທ ບຸນໄທ ແສງສະຫວ່າງ, ຫົວໜ້າພະແນກຄຸ້ມຄອງອາວຸດຫ້ອງເຕັກນິກ, ສະຫາຍພັນໂທ ຄຳສອນ ໄຊຍາສິດ, ຫົວໜ້າພະແນກວັດຖຸຫ້ອງອົບຮົມ, ສະຫາຍພັນໂທ ບຸດສະດີ ສີຫາລາດ, ຮອງຫົວໜ້າຮັບປະກັນເຕັກນິກຫ້ອງເຕັກນິກ ແລະ ສະຫາຍພັນໂທ ນາງ ພັນມະນີ, ຫົວໜ້າພະແນກສະຫະພັນແມ່ຍິງຫ້ອງການເມືອງ ວິທະຍາຄານເຕັກນິກການທະຫານ. ເງິນທີ່ນຳມາມອບໃນຄັ້ງນີ້ມີຈຳນວນ 139 ລ້ານກວ່າກີບ. ທັງນີ້ກໍເພື່ອເປັນການປະຕິບັດນະໂຍບາຍລວມຂອງພາກລັດທີ່ມີຕໍ່ນາຍ ແລະ ພົນທະຫານໃນຖັນແຖວກອງທັບປະຊາຊົນລາວ ທີ່ໄດ້ປະກອບສ່ວນເຂົ້າໃນພາລະກິດປົກປັກຮັກສາປະເທດຊາດ, ກໍຄືກົມກອງຕາມໜ້າທີ່ວຽກງານທີ່ໄດ້ຮັບການມອບໝາຍຜ່ານມາ ແລະ ຕອບບຸນແທນຄຸນຂອງບັນດາສະຫາຍທີ່ໄດ້ເສຍສະຫຼະແຮງກາຍ, ສະຕິປັນຍາຂອງຕົນ ເພື່ອພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ກໍຄືການປະກອບສ່ວນເຂົ້າໃນການປັບປຸງກໍ່ສ້າງກົມກອງໄລຍະຜ່ານມາ. ໃນໂອກາດດຽວກັນນີ້, ສະຫາຍ ພົນຈັດຕະວາ ແສງຍືນ ລັດສະໝີ ກໍໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນທີ່ນາຍທະຫານທັງຫົກສະຫາຍໄດ້ອຸທິດເຫື່ອແຮງ ປະກອບສ່ວນຄຽງບ່າຄຽງໄຫຼ່ໃນຂະບວນການສ້າງສາພັດທະນາກົມກອງຕະຫຼອດໄລຍະຜ່ານມາ ແລະ ໄດ້ມອບເງິນຈຳນວນດັ່ງກ່າວນີ້ໃຫ້ແກ່ພະນັກງານບຳນານທັງຫົກສະຫາຍ ເພື່ອເປັນທຶນຮອນໃນການປັບປຸງຊີວິດການເປັນຢູ່, ພັດທະນາຄອບຄົວໃຫ້ອີ່ມໜຳສຳລານ.